ກາບສະບາຍດີພີ່ນ້ອງປ້ອງປາຍໝົດສູ່ຄົນ ໃນບັນຍາກາດຍາມເຊົ້າໆ ມື້ນີ້ບ່າວຄຳພົງກໍໄດ້ມາຕັກນ້ຳຕັກໃນພີ່ນ້ອງ ນ້ຳປະປາກໍບໍ່ມາ ມື້ນີ້ກໍໄດ້ໄປຫາຕັກນ້ຳຢູ່ນ້ຳສ້າງດົງ ນ້ຳສ້າງນີ້ກໍໄກທຸກຄົນ ປະມານ 2 ກິໂລພຸ້ນແຫຼະ ມາແຕ່ບ້ານ ຢູ່ດົງຢູ່ປ່າ ມີແຕ່ດົງແຕ່ປ່າອ້ອມຮອບນີ້ທຸກຄົນ ມື້ນີ້ຫາຕັກແບບລຸ້ນປູ່ຍ່າຕາຍາຍເຮົາແຕ່ກີ້ກໍມາຕັກນ້ຳຕັກໃນຢູ່ສ້າງນີ້ແຫຼະທຸກຄົນ ເພາະວ່າເປັນສ້າງເກົ່າແກ່ແຕ່ກ່ອນແຕ່ກີ້ ແຕ່ກີ້ກໍມີສອງສາມບ້ານມາຕັກນ້ຳບ່ອນດຽວນີ້ທຸກຄົນ ມື້ນີ້ບ່າວຄຳພົງກໍໄດ້ມາຕັກນ້ຳແຕ່ເຊົ້າໆ ມື້ນີ້ກໍມາເບິ່ງນຳກັນທຸກຄົນ ມື້ນີ້ຫັ້ນ ເປັນສ້າງເກົ່າແກ່ແຕ່ບູຮານທຸກຄົນ ມື້ນີ້ກໍມາຕັກໃສ່ລົດໄຖ ລົດໄຖນາ ມີແຕ່ດົງມີແຕ່ປ່າແບບທຳມະຊາດທີ່ສວຍງາມ ມື້ນີ້ຫາຢູ່ກັບທຳມະຊາດສົດໆ ໃນບັນຍາກາດຍາມເຊົ້າ ມື້ນີ້ໃຊ້ຊີວິດແບບບ້ານໄຮ່ບ້ານນາເຮົາ. ທາງລົດເພິ່ນມາຕັກແຕ່ເຊົ້າພີ່ນ້ອງ ຊາວບ້ານບ້ານເຮົາກໍໄດ້ມາຕັກນ້ຳແຕ່ເຊົ້າພຸ້ນແຫຼະ ມື້ນີ້ບ່າວຄຳພົງກໍໄດ້ມາສວຍເຕີບແລ້ວ ມື້ນີ້ຫາມາຕັກນ້ຳໃສ່ກະພຸຍ ເອົາລົດອີຕອກ ໃສ່ລົດອີຕອກ ມື້ນີ້ຫາກໍຈະມີກະຖັງນ້ອຍກະຖັງໃຫຍ່ມື້ນີ້ ເພາະວ່າສອງພຸຍນີ້ກໍໃຊ້ກໍບໍ່ພໍດອກທຸກຄົນ ຊ່ວງນີ້ກໍເປັນຊ່ວງປີໃໝ່ ກໍງານຫຼາຍ ຈະເປັນງານດອງງານບຸນ ມື້ນີ້ກໍໄດ້ມາຕັກນ້ຳຕັກໃນ ໃນບັນຍາກາດສົດໆ ໃນຍາມເຊົ້າມື້ນີ້ຫາ ຢູ່ກັບທຳມະຊາດປ່າດົງພົງໄພທີ່ສວຍງາມທຸກຄົນ ມາເບິ່ງນ້ຳສ້າງເຮົາ ອັນນີ້ກໍເປັນສ້າງເກົ່າແກ່ແຕ່ກ່ອນແຕ່ກີ້ທຸກຄົນ ນ້ຳກໍງາມ ແບບນ້ຳທຳມະຊາດທຸກຄົນ ຢູ່ດົງຢູ່ປ່າກໍຈະມີກິ່ນແບບຫອມຄືໄຂ່ໄກ່ນີ້ ນ້ຳກໍໄດ້ໃສຄັກເລີຍທຸກຄົນ ມາເບິ່ງຫາ ແຕ່ວ່າທາງບ້ານເຮົາບໍ່ອອກທາງນ້ຳສ້າງທຸກຄົນ ອັນນີ້ຈະເປັນສ້າງແຕ່ປູ່ຍ່າຕາຍາຍເຮົາໄດ້ສືບທອດມໍລະດົກ ມູນປູ່ຍ່າຕາຍາຍມາຮອດປັດຈຸບັນເຖິງລູກເຖິງຫຼານພີ່ນ້ອງ ອັນນີ້ຈະເປັນສ້າງທີ່ເກົ່າແກ່ອີ່ຫຼີ ສ້າງນີ້ເພິ່ນກໍໃຊ້ຢູ່ ແຕ່ວ່າເພິ່ນເອົາອອກແລ້ວປອກໜຶ່ງທຸກຄົນ ແຕ່ວ່າເບິດສ້າງໜ່ວຍນັ້ນກໍມາຕັກໜ່ວຍນີ້ ນ້ຳອອກແຮງໆ. ຢູ່ກັບທຳມະຊາດທີ່ສວຍສົດງົດງາມທຸກຄົນ ບ້ານໄຮ່ບ້ານນາເຮົາ ເພາະວ່າບໍ່ມີນ້ຳ ນ້ຳປະປາກໍຊ່ວງນີ້ກໍຕິດຂັດ ແຕ່ລະປີສົງການ ກໍເຂົ້າສູ່ຊ່ວງປີໃໝ່ທຸກຄົນ ມື້ນີ້ກໍມາຕັກນ້ຳຕັກໃນ ໃນຍາມເຊົ້າໆ ມື້ນີ້. ກໍຈະມີຂອງປ່າແບບແປກໆ ທຸກຄົນ ຈະມາຣີວິວໃຫ້ທຸກຄົນເບິ່ງມື້ນີ້ຫາ ແບບທຳມະຊາດສົດໆ ແບບທຳມະຊາດສວຍງາມ ມາເບິ່ງກັນວ່າພີ່ນ້ອງວ່າຫຍັງ ວ່າມີແນວແປກໆ ບ່າວຄຳພົງຊິໃຫ້ເບິ່ງເດີທຸກຄົນ. ມື້ນີ້ຫາແປກສຸດໆເລີຍ ເຄີຍເຫັນບໍ່ພີ່ນ້ອງ? ຄາວແຕ່ກ່ອນແຕ່ກີ້ ເຮົາຍັງນ້ອຍ ມີປູ່ຍ່າຕາຍາຍເຮົາ ມາຕັກນ້ຳຕັກໃນ ເພິ່ນກໍເອົາມາໃສ່ເຂົ້າລະໜຶ້ງ ໃສ່ຫວດເຂົ້າລະກິນທຸກຄົນ. ບາດນີ້ກໍຈະໃຫ້ທຸກຄົນມາເບິ່ງ ມາເບິ່ງນຳກັນທຸກຄົນ ວ່າມັນເປັນແບບໃດທຸກຄົນ ຊິໃຫ້ທຸກຄົນມາເບິ່ງເດີບາດນີ້. ເບິ່ງ ແມ່ນໝົດ ອັນນີ້ກໍແມ່ນໝົດທຸກຄົນ. ໝາກມັນວ່າຊິເປັນແນວໃດ ເພິ່ນໃສ່ເຂົ້າໃຫ້ລູກໃຫ້ຫຼານກິນ ກໍຈະມີຫຼາຍທຸກຄົນ. ນີ້ໆໆໆ ເຫັນບໍ່ທຸກຄົນ? ກົກຫຍັງທຸກຄົນ ຮູ້ຈັກຢູ່ບໍ່? ເພາະວ່າເປັນພະຍາດທ້ອງປຸ້ງທ້ອງຫຍັງ ແບບວ່າເປັນປອດເປັນຫຍັງ ເພິ່ນກໍເອົາເຂົ້ານີ້ໄປໜຶ້ງໃສ່ໃຫ້ລູກໃຫ້ຫຼານກິນ ແບບມາລ່ອງຈ່ອງຈ່ອຍລູກເຕົ້າຫັ້ນນະ. ມັນຈະເປັນໝາກຫຍັງອັນນີ້ຫາ ກໍບໍ່ແມ່ນໝາກດອກ ແຕ່ວ່າເພິ່ນຈະໃສ່ເຂົ້າ ມັນມີ ນີ້ໆໆ ພີ່ນ້ອງ ນີ້ ເພິ່ນຈະເອົາເຂົ້າໃສ່ທາງໃນນີ້ ແລ້ວກະໄປໜຶ້ງໃສ່ຫວດ ບາດນີ້ກະອອກມາໃຫ້ລູກໃຫ້ຫຼານກິນກໍຫອມທຸກຄົນ ກິນກໍດີກໍແຊບ. ສະໄໝແຕ່ກ່ອນແຕ່ກີ້ຍັງນ້ອຍ ພໍ່ແມ່ເຮົາກໍໄປຕັກນ້ຳຕັກໃນ ກໍໄດ້ເກັບມາ ແລ້ວກໍເອົາເຂົ້າໃສ່ ແລ້ວກໍມາໜຶ້ງໃຫ້ລູກໃຫ້ຫຼານກິນຫັ້ນນະ ແບບມະລ່ອງຈ່ອງຈ່ອຍ ແບບເປັນພະຍາດ ເວົ້າວ່າຊັ້ນແຫຼະທຸກຄົນ. ເພິ່ນກໍໄດ້ເອົາເມືອໃສ່ເຂົ້າ ແລ້ວກໍໜຶ້ງໃຫ້ລູກໃຫ້ຫຼານກິນກັນຫຼາຍ ມາເບິ່ງກໍດີ ເຕັມໄປໝົດ ແບບທຳມະຊາດທີ່ສວຍສົດງົດງາມທຸກຄົນ ບໍ່ມີຫຍັງປຽບປານ. ບ້ານເຮົາຈະເປັນປ່າດົງ ພົງໄພທີ່ກວ້າງໃຫຍ່ໄພສານ. ມື້ນີ້ກະຫ່າງຈາກບ້ານກະປະມານ 2 ກິໂລນີ້ ມາຕັກນ້ຳ. ມື້ນີ້ກະຈະມີສວນມັນສວນຢາງທຸກຄົນ. ຕອນນີ້ເພິ່ນກຳລັງຖາງແຖວນີ້ຫາ ອັນນີ້ກໍຈະເປັນທາງລົງໄປບ້ານໂພນດົກໂພນມ່ວງ. ບາດນີ້ບ່າວຄຳພົງກໍຊິໄດ້ໄປຕັກນ້ຳກ່ອນທຸກຄົນ. ຕອນນີ້ກໍສວຍເຕີບ ແລະ ຊິໄດ້ໄປວຽກໄປງານ. ມື້ນີ້ກໍມາຣີວິວໃຫ້ພີ່ໆນ້ອງໆເບິ່ງ ມາຕັກນ້ຳຕັກໃນ ໃຊ້ຊີວິດແບບບ້ານໄຮ່ບ້ານນາເຮົາ. ເພາະວ່ານ້ຳໃນຊິໃຊ້ກໍບໍ່ມີຊ່ວງນີ້ທຸກຄົນ. ແປກທຸກຄົນ ປີນີ້ຫາ ໝາກຢາງບໍ່ສຸກ ຍັງບໍ່ສຸກພີ່ນ້ອງ. ຈະເປັນຕົ້ນໝາກຢາງຢູ່ເທິງພຸ້ນ. ປີແຕ່ເກົ່າຫັ້ນ ໂອ້ຍ ສ່ຳຊິກິນທຸກຄົນ. ໝາກຢາງເຕັມແຖວດົງນີ້ ໝາກຢາງປ່າ ກະແຊບກິນຫວານແຕ່ລະປີຫັ້ນ. ປີນີ້ຍັງບໍ່ສຸກ ປີນີ້ຫາ. ມາຕັກນ້ຳມື້ນີ້ກະເຕັມສອງຜຸຍແລ້ວທຸກຄົນ. ຕອນນີ້ກະຊິໄດ້ກັບບ້ານແລ້ວ. ບາດນີ້ລ້າງຄຸລ້າງຫຍັງ ບາດນີ້ໃສ່ກະຖັງໃສ່ຫຍັງເຕັມແລ້ວ. ບາດນີ້ກະຊິໄດ້ມັດພີ່ນ້ອງ. ບາດນີ້ກະຈະມັດ ແລ້ວກະຊິໄດ້ແກ່ເມືອບ້ານກ່ອນຕອນນີ້. ນ້ຳເຮົາກໍວ່າສະອາດດີ ກໍບໍ່ສະອາດ ແຕ່ວ່າມີຮາກໄມ້ຮາກຕອກ ແຕ່ວ່ານ້ຳຫັ້ນໃສ ຂຽວງາມຢູ່ທຸກຄົນ ມັນບໍ່ໄດ້ແດງ. ບັນຍາກາດມື້ນີ້ກໍຄຶ້ມ ຄືຝົນຊິຕົກມື້ນີ້ຫາ. ສ່ວນວ່າຄລິບມາຮອດນີ້ກໍຊິໄດ້ຈົບສ່ຳນີ້ກ່ອນທຸກຄົນ. ຊິໄດ້ກັບບ້ານກັບຊ່ອງກ່ອນບາດນີ້ ເພາະວ່າຕັກນ້ຳກໍເຕັມແລ້ວບາດນີ້. ກໍຂໍກາບຄຳວ່າສະບາຍດີ. ຖ້າຊົມຄລິບໜ້າພີ່ນ້ອງ ຢ່າພາດພີ່ນ້ອງ. ສະບາຍດີ.